ມຶງຮູ້ຈັກບັກນີ້ບໍ່? ບໍ່. ມຶງຮູ້ຈັກມັນບໍ່? ບໍ່. ສະບາຍດີ ວອມລູກ ຈັ່ງໃດຊ້ອມ. ມາ ມອກ ເຂົາຖ່າຍຮູບໃຫ້ ລົງໄອຈີ ໂຄສະນາຫຍັງ? ບ້າ ເຂົາເຈົ້າບໍ່ຍິງໂຄສະນາໃຫ້. ອ່ະ ໂພສ ໂພສ ໂພສ. ສີ່ ຫ້າ ຫົກ ເຈັດ ແປດ. ສະບາຍດີ ມາພົບກັບຂ້າພະເຈົ້າ ສຸກສະຫວັນ ຂັນວົງສາ ແລະ ຂ້າພະເຈົ້າ ວິລະວັນ ສີຫາລາ ລາຍງານຂ່າວຕົ້ນຊົ່ວໂມງ. ເລີ່ມກັບຂ່າວທຳອິດ ໄດ້ເກີດມີປາກົດການຫຍໍ້ທໍ້ຂອງຄົນຮ້າຍທີ່ໄປລັກໝວກກັນນັອກຂອງຄູ່ສອນການຕັ້ງລາວທີມ. ໃນມື້ນັ້ນຫັ້ນ ນັກຂ່າວເຮົາກໍຢູ່ໃນເຫດການພໍດີ. ເຈົ້າ, ເຫດການດັ່ງກ່າວເກີດຂຶ້ນຢູ່ທີ່ບ້ານທ່າຫຼວງ ບ່ອນຊ້ອມເທີໂບສະຕາລາວທີມ ໂດຍມີຊາຍສອງຄົນຂີ່ລົດຈັກ PCX ສີມ່ວງ ຂີ່ມາແຕ່ເສັ້ນທາງອ່າງນ້ຳປະປາໂພນເຄັງ ແລ້ວຫຼົບໜີໄປທາງສາມແຍກຮ້ານຊີ້ນດາດ. ເຫດການດັ່ງກ່າວໄດ້ເຮັດໃຫ້ພົນລະເມືອງຕື່ນຕົກໃຈກັນ, ເຊິ່ງຂ້າພະເຈົ້າກໍສາມາດຖ່າຍຮູບໄວ້ໄດ້ທັນ, ຢາກຈະບອກວ່າຖ່າຍຮູບເຫັນໜ້າຊັດໆເລີຍ. ຕອນນີ້ພວກເຮົາຍັງຫາຂໍ້ມູນ ຫຼື ແຮງຈູງໃຈໃນການກໍ່ເຫດຄັ້ງນີ້ບໍ່ໄດ້ເນາະ. ຖ້າພວກເຮົາໄດ້ຂໍ້ມູນເພີ່ມເຕີມ, ພວກເຮົາຈະມາລາຍງານຂ່າວໃຫ້ຜູ້ຊົມໃນຊ່ວງຕໍ່ໄປເນາະ. ຢ່າງໃດກໍຕາມ, ກໍຂໍໃຫ້ຜູ້ປະສົບເຫດໄດ້ໝວກກັນນັອກຄືນ. ແລະ ທີ່ສຳຄັນຢາກຮູ້ ກ້າໄດ້ແນວໃດ ກ້າລັກໝວກກັນນັອກຂອງເທີໂບ ຄູ່ສອນເທີໂບສະຕາລາວທີມ? ໂອ້ ເຂົາຖາມເສຍແລ້ວ ເຈີແທ້ຕົງນີ້. ຕໍ່ມາ ຂ່າວຕໍ່ມາ ເມເຈີ ແລະ ໂອບໂປ ຊອດຄລິບ ຟີດຄອນເທັນ ຮ່ວມປະກວດຄລິບວິດີໂອສັ້ນ ຖ່າຍດ້ວຍມືຖື. ນະ ເອົາໃຫ້ໝໍມາໃໝ່ ປັດຈິກ ໄດ້ເລີຍແທ້ ຈັ່ງໃດແທ້. ແທ້ລະນີ້. ເອົາ ເຮີ້ຍ ນີ້ຫຍັງນະ? ມັນເປັນຫຍັງ? ເລື່ອງຫຍັງ? ເລື່ອງໃດ? ມຶງພາໃຫ້ມາ ມຶງພາໃຫ້ມາ. ເອົາ ໂອ້ ເຊື່ອລະ. ເອີ ເຮີ້ຍ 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 ມຶງແຜ ເອົາໝວກກັນນັອກມາ ແລ້ວກູຊິປ່ອຍສຸໄປ. ແຜໝວກກັນນັອກມາ ເອົາມາ ແລ້ວກູຊິປ່ອຍ. ເກັ່ງມາກ. ເອີ ນີ້ ເກັ່ງ.